ະບາຍດີ, ຍິນດີຕ້ອນຮັບເຂົ້າສູ່ຫຼັກສູດການຮຽນແບບອອນລາຍ ສຳລັບການມີສ່ວນຮ່ວມຂອງສຸຂະພາບແມ່ ແລະ ເດັກ. ໃນບົດຮຽນນີ້ເນາະ, ຂ້າພະເຈົ້າຈະໃຊ້ຄຳວ່າຜູ້ຊາຍເປັນຕົວແທນໃຫ້ແກ່ຜົວ, ພໍ່ ຫຼືວ່າຄູ່ຮັກ, ເຊິ່ງຈະຖືກໃຊ້ແທນກັນໃນບົດຮຽນຊຸດນີ້. ເປົ້າໝາຍໃນການຮຽນໃນຫຼັກສູດນີ້ ແມ່ນເພື່ອເຂົ້າໃຈເຖິງບົດບາດທີ່ສຳຄັນຂອງຜູ້ຊາຍໃນການປັບປຸງສຸຂະພາບແມ່ ແລະ ເດັກ, ລວມທັງສຸຂະພາບ ແລະ ການເປັນຢູ່ທີ່ດີຂອງຄອບຄົວໂດຍລວມ, ເພື່ອໃຫ້ບໍລິການໂດຍການມີສ່ວນຮ່ວມຂອງຜູ້ຊາຍ, ນັບແຕ່ຄູ່ຜົວເມຍມາຮ້ອງໃຫ້ຄຳປຶກສາ ຈົນຮອດການນັດໝາຍຄັ້ງຕໍ່ໄປ. ເພື່ອແກ້ໄຂຄວາມເຊື່ອທີ່ຜິດກ່ຽວກັບການດູແລກ່ອນເກີດ ຈົນເຖິງການວາງແຜນຄອບຄົວ. ເພື່ອຊ່ວຍຫັນປ່ຽນສະຖານທີ່ບໍລິການໃຫ້ເປັນມິດກັບຜູ້ຊາຍຫຼາຍຂຶ້ນ ແລະ ອັນສຸດທ້າຍ, ເພື່ອຮຽນຮູ້ ຫຼື ລືມຄືນຂໍ້ຄວາມ ແລະ ຄຳເວົ້າຕ່າງໆທີ່ສົ່ງເສີມຜູ້ຊາຍໃນຖານະຄູ່ຮ່ວມມື, ບໍ່ແມ່ນອຸປະສັກ. ສ່ວນເນື້ອໃນຂອງບົດຮຽນເນາະ ແມ່ນອີງໃສ່ປຶ້ມຄູ່ມືພົກພາສຳລັບການມີສ່ວນຮ່ວມຂອງຜູ້ຊາຍໃນສຸຂະພາບແມ່. ທ່ານສາມາດສະແກນລະຫັດ QR ທີ່ປາກົດຢູ່ເທິງສະໄລນີ້ເນາະ ເພື່ອດາວໂຫຼດ ແລະ ເພື່ອໃຊ້ເປັນບ່ອນອີງໃນການຮຽນ ຫຼືວ່າເພື່ອສົ່ງເສີມວຽກງານນີ້ໃນອະນາຄົດ. ບົດຮຽນຊຸດນີ້ແມ່ນແບ່ງອອກເປັນຢູ່ເຈັດພາກຍ່ອຍເນາະ ແລະ ແຕ່ລະພາກກໍຈະມີໄລຍະເວລາທີ່ແຕກຕ່າງກັນຂຶ້ນກັບເນື້ອໃນ. ໃນພາກທຳອິດເນາະ, ພາກບົດນຳ, ຂ້າພະເຈົ້າຈະກ່າວເຖິງການເຊື່ອມສານວຽກງານນີ້ກັບເປົ້າໝາຍຍຸດທະສາດ. ພາກທີສອງ, ຂ້າພະເຈົ້າຈະເວົ້າເຖິງຄວາມສຳຄັນຂອງການມີສ່ວນຮ່ວມຂອງຜູ້ຊາຍ. ພາກທີສາມຈະລະບຸເຖິງອຸປະສັກຕ່າງໆຂອງການມີສ່ວນຮ່ວມ. ແລະ ໃນພາກທີສີ່, ຫຼັງຈາກທີ່ພວກເຮົາລະບຸອຸປະສັກຕ່າງໆແລ້ວເນາະ, ຈະມາສົນທະນາເພື່ອຊອກຫາວິທີແກ້ໄຂຕໍ່ກັບອຸປະສັກດັ່ງກ່າວ. ໃນພາກທີຫ້າແມ່ນຈະນຳສະເໜີກ່ຽວກັບຄຳແນະນຳທົ່ວໄປເພື່ອການມີສ່ວນຮ່ວມ ແລະ ພາກທີຫົກຈະເວົ້າເຖິງສິ່ງທີ່ຄວນເຮັດ ແລະ ບໍ່ຄວນເຮັດ. ໃນພາກທີເຈັດ ພາກສຸດທ້າຍເນາະ, ຂ້າພະເຈົ້າຈະຍົກຕົວຢ່າງ ຫຼື ສະຖານະການກ່ຽວກັບຂໍ້ກັງວົນ ແລະ ຄວາມເຊື່ອທີ່ຜິດໆ, ພ້ອມທັງສະເໜີວິທີການແກ້ໄຂໂດຍເນັ້ນໃສ່ໃຈຄວາມທີ່ສຳຄັນ. ຫຼັງຈາກທີ່ສຳເລັດການຮຽນໃນວິດີໂອຊຸດນີ້ເນາະ, ພວກທ່ານບໍ່ພຽງແຕ່ຈະໄດ້ຄວາມກະຈ່າງແຈ້ງໃນພາກປະຕິບັດຕົວຈິງຫຼາຍຂຶ້ນ, ທ່ານຈະມີຄວາມໝັ້ນໃຈໃນການສົ່ງເສີມຜູ້ຊາຍເຂົ້າຮ່ວມໃນການສົນທະນາ ແລະ ຊອກຫາແນວທາງເພື່ອໃຫ້ເຂົາເຈົ້າສືບຕໍ່ມີສ່ວນຮ່ວມ. ຂ້າພະເຈົ້າ ອາລັນຍາ ຈະເລີນຜົນ, ຂ້າພະເຈົ້າຮູ້ສຶກເປັນກຽດທີ່ໄດ້ຮ່ວມສົ່ງເສີມວຽກງານນີ້ໄປພ້ອມໆກັນກັບພວກທ່ານ. ຂ້າພະເຈົ້າຈະຂໍເລີ່ມຕົ້ນເນາະ ໂດຍການກ່າວເຖິງການເຊື່ອມໂຍງຂອງວຽກງານນີ້ກັບແຜນຍຸດທະສາດສຸຂະພາບຈະເລີນພັນແມ່, ເດັກເກີດໃໝ່, ເດັກ ແລະ ໄວໜຸ່ມ. ການມີສ່ວນຮ່ວມຂອງຜູ້ຊາຍແມ່ນວຽກງານພາຍໃຕ້ແຜນຍຸດທະສາດສຸຂະພາບຈະເລີນພັນແມ່, ເດັກເກີດໃໝ່, ເດັກ ແລະ ໄວໜຸ່ມ. ເປົ້າໝາຍຍຸດທະສາດ ແລະ ແຜນປະຕິບັດ ແມ່ນເພື່ອປັບປຸງສຸຂະພາບຈະເລີນພັນແມ່, ເດັກເກີດໃໝ່, ເດັກ ແລະ ໄວໜຸ່ມໃນ ສປປ ລາວ ໂດຍການປ້ອງກັນການເຈັບເປັນ, ການເສຍຊີວິດທີ່ປ້ອງກັນໄດ້, ເຊິ່ງໃນນັ້ນລວມມີການຂາດສານອາຫານ ແລະ ການສົ່ງເສີມການເປັນຢູ່ທີ່ດີຂອງທຸກຄົນ ໂດຍການບໍລິການທີ່ມີຄຸນນະພາບ, ເທົ່າທຽມ ແລະ ເອົາຜູ້ຮັບບໍລິການເປັນໃຈກາງ. ຍຸດທະສາດຈຸດສຸມແມ່ນມີຢູ່ສີ່ເສົາຄ້ຳ. ເສົາຄ້ຳທຳອິດ, ສ້າງຄວາມເຂັ້ມແຂງໃນຮູບແບບການດູແລຜ່ານການບໍລິການແບບເຊື່ອມສານ ແລະ ການຮ່ວມມື. ເສົາຄ້ຳທີສອງ, ສ້າງຄວາມເຂັ້ມແຂງໃນການບໍລິຫານຄຸ້ມຄອງ ແລະ ຄວາມຮັບຜິດຊອບ. ເສົາຄ້ຳທີສາມ, ສ້າງເງື່ອນໄຂເພື່ອປັບປຸງຄຸນນະພາບການບໍລິການສຸຂະພາບຈະເລີນພັນແມ່, ເດັກເກີດໃໝ່, ເດັກ ແລະ ໄວໜຸ່ມ ແລະ ເສົາຄ້ຳສຸດທ້າຍ, ເສົາຄ້ຳທີສີ່, ສ້າງຄວາມເຂັ້ມແຂງ ແລະ ສົ່ງເສີມການມີສ່ວນຮ່ວມຂອງປະຊາຊົນ ແລະ ຊຸມຊົນ. ແລະ ວຽກງານການມີສ່ວນຮ່ວມຂອງຜູ້ຊາຍໃນສຸຂະພາບແມ່ ແລະ ເດັກ ແມ່ນນອນຢູ່ໃນເສົາຄ້ຳທີສີ່ຂອງຍຸດທະສາດຈຸດສຸມ. ເພື່ອບັນລຸເສົາຄ້ຳທີສີ່ນີ້ເນາະ, ແມ່ນຕ້ອງມີການເຂົ້າຮ່ວມຢ່າງຫ້າວຫັນຈາກບຸກຄົນ ແລະ ກະຊຸມຊົນ. ແລະ ເສົາຄ້ຳດັ່ງກ່າວແມ່ນຈະຖືກປະຕິບັດໂດຍການສ້າງຄວາມເຂັ້ມແຂງໃຫ້ແກ່ປະຊາຊົນ ແລະ ຊຸມຊົນ, ເພື່ອໃຫ້ເຂົາເຈົ້າເຂົ້າຮ່ວມຢ່າງຫ້າວຫັນໃນການບໍລິການ, ໂດຍການສ້າງເຄືອຂ່າຍພາຍໃນສັງຄົມ, ພ້ອມທັງສ້າງຄວາມເຂັ້ມແຂງໃຫ້ແກ່ອຳນາດການປົກຄອງທ້ອງຖິ່ນ, ເພື່ອໃຫ້ເປັນກະບອກສຽງຂອງຊຸມຊົນ ແລະ ເພື່ອລະບຸອຸປະສັກ, ພ້ອມທັງແນວທາງໃນການປັບປ່ຽນຮູບແບບການບໍລິການ ແລະ ການເຂົ້າເຖິງໃຫ້ເໝາະສົມກັບຄວາມຕ້ອງການ ແລະ ກະບໍລິບົດທາງດ້ານວັດທະນະທຳຂອງທ້ອງຖິ່ນ. ສ້າງຄວາມໄວ້ເນື້ອເຊື່ອໃຈຜ່ານການບໍລິການທີ່ສຸພາບ, ໂປ່ງໃສ ແລະ ຕອບສະໜອງຕາມຄວາມຕ້ອງການ, ໂດຍການສະໜັບສະໜູນໃຫ້ປະຊາຊົນມີສ່ວນຮ່ວມຢ່າງຕໍ່ເນື່ອງ, ບໍ່ແມ່ນພຽງແຕ່ການບໍລິການເຄື່ອນທີ່ແບບຄັ້ງດຽວ. ພ້ອມກັນນັ້ນ, ເສີມສ້າງທັກສະການສື່ສານທີ່ເອົາປະຊາຊົນເປັນໃຈກາງໃຫ້ແກ່ຜູ້ໃຫ້ບໍລິການ, ອາສາສະໝັກ ແລະ ຄູຝຶກເພື່ອນຊ່ວຍເພື່ອນ. ຕໍ່ມາເນາະ ແມ່ນການເສີມຂະຫຍາຍການນຳໃຊ້ບໍລິການ, ຄວາມເປັນເຈົ້າການ ແລະ ຄວາມໝັ້ນໃຈ, ໂດຍສະເພາະໃນປະຊາຊົນທີ່ດ້ອຍໂອກາດ ແລະ ຍາກທີ່ຈະເຂົ້າເຖິງ, ເຊິ່ງຈະຖືກຈັດຕັ້ງປະຕິບັດໂດຍການສ້າງຄວາມສາມາດຂອງອາສາສະໝັກ, ຄູຝຶກເພື່ອນຊ່ວຍເພື່ອນ ແລະ ການເຂົ້າເຖິງຂໍ້ມູນ, ຄຳປຶກສາ ແລະ ການຊ່ວຍເຫຼືອໃນການຕັດສິນໃຈແບບເຊື່ອມສານ ແລະ ແທດເໝາະກັບວັດທະນະທຳ.